ສະເປັກຄົນນ້ອງມັກຄົນແບບໃດ? ຄົນສູງ. ຄົນສູງ. ໂອ້. ຫາກໍລົງມາແຕ່ໄທຫວ່າງ ໄດ້ຫວ່າງ ຫາມາແຕ່ໄທ ສະແດງວ່າຄົບມາແລ້ວເນາະ. ໝາຍຄວາມວ່າເຄີຍໄປໄທແລ້ວນີ້ເນາະ. ເອີ ໄປຢູ່ນຳອາ ອາບອກໃຫ້ໄປຢູ່ນຳ. ເຮັດງານຫຍັງນຳເພິ່ນນະ? ອັນຮ້ານເຂົ້າຕົ້ມ ຮ້ານອາຫານຕາມສັ່ງ. ໂອ້ ເປັນຮ້ານຂອງອາເອງບໍ່ ຫຼືວ່າອາກໍໄປເຮັດວຽກ? ໄປເຮັດຄືກັນ. ໂອ້ ແຕ່ວ່າເພິ່ນດຶງເອົາຫຼານໄປນຳເນາະ. ເປັນໃດໄປເຮັດງານຢູ່ໄທ? ກະໄດ້ຢູ່. ໄດ້ຢູ່ແມ່ນບໍ່? ວຽກງານເມື່ອຍບໍ່? ກໍເມື່ອຍຍາມລູກຄ້າເຂົ້າມາຫຼາຍ. ຊື່ຮ້ານມີບໍ່? ຊື່ຮ້ານ ມີຮ້ານເຂົ້າຕົ້ມຄົວເງິນ. ເຈົ້າ ສະບາຍດີຜູ້ທີ່ຕິດຕາມ ແລະ ຮັບຊົມບ່າວເສີທຸກໆທ່ານ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເສີ Channel ອີກຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍເນາະ. ຖືວ່າມາພົບມາພໍ້ກັນມື້ນີ້ກໍຢູ່ທາງພີ້ແຫຼະ ທາງທົ່ງໄຮ່ທົ່ງນານີ້ແຫຼະພີ່ນ້ອງເອີຍເນາະ. ຖືວ່າບ່າວເສີມາມື້ນີ້ກໍພາ FC ມາຫາສາວໂສດເນາະ ກໍເປັນບຸກຄົນທີ່ວ່າໜ້າຕາດີຫັ້ນແຫຼະ. ທາງນ້ອງເພິ່ນກໍຍັງບໍ່ເຄີຍຖ່າຍຄລິບຈັກເທື່ອ ກໍເປັນຄັ້ງແລກນັ້ນແຫຼະພີ່ນ້ອງເອີຍ ທາງບ່າວເສີ ຫຼືວ່າທີມງານໄດ້ມາໂອ້ມາລົມກັບນ້ອງເພິ່ນເນາະ. ນ້ອງເພິ່ນກໍຊິເຂີນໆກ້ອງແດ່ຈັກໜ່ອຍ ເພາະວ່າເພິ່ນກໍເປັນຄັ້ງແລກນັ້ນແຫຼະພີ່ນ້ອງເອີຍເນາະ. ຖ້າຫາກວ່າບ່າວເສີຖາມ ຫຼືວ່າສຳພາດທາງນ້ອງເພິ່ນບໍ່ເໝາະສົມ ຫຼືວ່າຖາມບໍ່ເໝາະສົມ ແລ້ວຜິດພາດປະການໃດກໍຂໍໂທດຂໍອະໄພນຳ. ສະນັ້ນກໍຊິໄດ້ພາ FC ເຂົ້າໄປໂອ້ໄປລົມກັບນ້ອງເພິ່ນພ້ອມໆກັນເນາະ. ເຈົ້າ. ສະບາຍດີ. ເຈົ້າ ສະບາຍດີ. ພໍມື້ນີ້ຈົບຜູ້ງາມແທ້ບັດນີ້. ແມ່ນ ຄືມາປ່ອຍລອຍແທ້ບັດ. ອ່ະ ໄດ້ເຂົ້າເລື່ອງເນາະ FC ເພິ່ນກໍລຸ້ນຢູ່ ແມ່ນໆ ຢາກຮູ້ຊື່ສຽງນາມເພິ່ນ. ຊື່ແນວໃດນ້ອງຫຼ້າ? ຊື່ລີນາ. ຊື່ລີນາ. ໂອ້ ລີນາ. ອາຍຸຈັກປີ? ອາຍຸ 18. 18 ປີ. ອອກສາກົນ ສາກົນໜ້ອຍໜຶ່ງພີ່ນ້ອງເອີຍ. ຄືວ່າໃນຊ່ວງນີ້ຄືເຈີແຕ່ສາວ 18 ປີເນາະ. ແມ່ນ. ເປັນໄດນ້ອງຫຼ້າ ທຸກມື້ນີ້ມີຄົນໂອ້ຄົນລົມຢູ່ບໍ່? ບໍ່. ບໍ່ມີ ໂສດສະໜິດບໍ່? ແມ່ນ. ແມ່ນບໍ່? ບ່າວສີລັດຄືຜູ້ງາມແທ້ ບ່າວສີລັດບໍ່? ຜູ້ງາມເດີ ຢາກເວົ້າໜ້ອຍໜຶ່ງ ຜູ້ງາມນີ້ເຫດຜົນທີ່ໂສດມາຍ້ອນຫຍັງ? ຍ້ອນວ່າຜູ້ບ່າວບໍ່ກ້າລົມ. ໂອ້ ບ່າວເສີຊິລົມເອງຊະບັດ. ບໍ່ຕ້ອງເປີດໃຈແລ້ວນະ. ແມ່ນ ບໍ່ຕ້ອງເປີດໃຈ. ບ່າວເສີປິດໃຈໄປເລີຍ. ແມ່ນໆໆ ອ່ະ ຈັ່ງເວົ້າໃຫ້ນ້ອງເພິ່ນຮູ້ພີ່ນ້ອງເອີຍເນາະ. ຄືວ່າຕອນນີ້ນີ້ກໍໂສດ. ແມ່ນ. ໂອ້ ຈີບໄດ້ແມ່ນບໍ່? ໄດ້. ອ່ະ ໜຸ່ມໆທີ່ຈະເຂົ້າມາຈີບນີ້ຕ້ອງເປັນຄົນທາງໃດ? ອັນ ສ່ວນຫຼາຍກໍຄົນລາວ. ລາວບໍ່? ແມ່ນ. ແຕ່ຖ້າກໍລະນີຈະມີໜຸ່ມໄທມາຈີບໄດ້ບໍ່? ກໍໄດ້. ໄດ້ເນາະ. ໂອ້ ມັນຈະມີຫຼາຍເນາະ ຫຼາຍປະເທດເນາະ. ແມ່ນ ໆໆ ອາດຈະເປັນຄົນລາວໄປເຮັດງານຕ່າງປະເທດ ຫຼືວ່າຄົນໄທເຮັດງານຕ່າງປະເທດນີ້ກໍສາມາດລົມໄດ້ແມ່ນບໍ່? ແມ່ນ. ແຕ່ນ້ອງຫຼ້ານີ້ຕ້ອງການອາລົມອາຍຸເພິ່ນນີ້ຫຼາຍປານໃດ? ປະມານ 19 ປະຂຶ້ນໄປ. ໂອ້ ເລີ່ມຕົ້ນແຕ່ 19 ປີຂຶ້ນໄປເລີຍ. ແມ່ນ. ສູງສຸດເດ້ເນາະ ເອົາສ່ຳໃດ? ສູງສຸດກໍປະມານ 40 50. ໂອ້ 50 40 ເນາະ. 50. ສະເປັກຄົນນ້ອງມັກຄົນແບບໃດ? ຄົນສູງ. ຄົນສູງ. ໂອ້ ຄືວ່າ ໝົດສິດແລ້ວບໍ່ເສີດເຈົ້າ. ໂອ້ ມັກຄົນສູງເນາະ ເນາະ. ຄົນສູງ ກໍຄືຄົນອາຍຸສ່ຳກັນນີ້ບໍ່ມັກບໍ່? ກໍມັກຢູ່ ແຕ່ເຂົາມັກເຮັດນິໄສເດັກນ້ອຍໃສ່. ໂອ້ ສະແດງວ່າເຄີຍມີປະສົບການມາແລ້ວບໍ່ນີ້? ເຄີຍມີ. ບໍ່ມັກ ຄືວ່າ ຄືທີ່ຜ່ານມາກໍເຄີຍລົມຄົນລຸ້ນລາວຄາວດຽວ. ແມ່ນ. ໂອ້ ຕອນນີ້ນີ້ເປັນໂສດອີກແລ້ວເທື່ອນີ້. ໂອ້ ກໍເລີຍເລືອກຈະຄົບວ່າກັບຜູ້ທີ່ມີອາຍຸສູງກວ່າ. ເປັນຫຍັງຄືຢາກລົມຜູ້ມີອາຍຸເນາະ? ກໍແບບເຂົາເປັນຜູ້ໃຫຍ່. ໂອ້ ເປັນຜູ້ໃຫຍ່ ຄືແບບວ່າເພິ່ນນີ້ຕ້ອງຮູ້ເນາະ ວ່າເພິ່ນຕ້ອງເຮັດຫຍັງ ບໍ່ຕ້ອງແບບວ່າຕ້ອງມາບອກມາສອນກັນຫັ້ນນະ. ເປັນຜູ້ໃຫຍ່ກວ່າເພິ່ນອາດຈະຮູ້ ແຕ່ຖ້າເປັນຜູ້ໃຫຍ່ກວ່ານີ້ເພິ່ນອາດຈະມີລູກຕິດບໍ່ ປະມານນີ້ເນາະ. ແມ່ນ. ຊິວ່າໄດ້ ຊິລົມເພິ່ນໄດ້ຢູ່ບໍ່? ກໍໄດ້ຢູ່. ໄດ້ຢູ່. ເພິ່ນເປັນພໍ່ຮ້າງ ແຕ່ວ່າຢາກລົມກັບນ້ອງ ຢາກສ້າງຄອບຄົວນຳນີ້ ນ້ອງວ່າແນວໃດ? ກໍໄດ້. ໄດ້ຄືກັນ. ຄັນເຮົາອາຍຸໃຫຍ່ກວ່ານີ້ອີກ. ໂອ້ ຕ້ອງອາຍຸຫຼາຍປານໃດນັ້ນລະ? ປະມານ 20. ອາຍຸ 20 ປີຍັງຊິພ້ອມສ້າງແມ່ນບໍ່? ແມ່ນ. ໂອ້ ຖືວ່າຕອນນີ້ນີ້ຍັງບໍ່ທັນພ້ອມທີ່ຈະສ້າງຄອບຄົວ. ແມ່ນ. ເອົາຈັ່ງຊີ້ເນາະ ຖ້າຫາກໃຜຢາກລົມກັບນ້ອງເພິ່ນນີ້ ກໍໃນໄລຍະ 2 ປີເນາະ ກໍເປັນການ ແມ່ນໆ ດູໃຈກັນເນາະ ດູນິໄສໃຈຄໍກັນໄປ. ແມ່ນ. ຫາກຮຽນຮອດຫ້ອງໃດແລ້ວນ້ອງ ຈົບແລ້ວບໍ່? ມ.4 ຈົບ ມ.4. ຮຽນຈົບຂ້າງໃນບໍ່? ແມ່ນ. ໄດ້ໃບປະກາດຮຽບຮ້ອຍ. ໄດ້ແລ້ວ. ໂອ້. ອັນນີ້ຈະເອີ້ນ ຈັ່ງນີ້ຈະເອີ້ນວ່າຈົບເນາະ. ແມ່ນ ຖືວ່າ ຈົບ ເຂດທີ່ເຮົາເຄີຍຜ່ານມານີ້ ຈະເອີ້ນວ່າຈົບມັດທະຍົມຕອນຕົ້ນເນາະ. ໂດຍ. ໃບປະກາດແລ້ວກະບໍ່ໄດ້ຮຽນຕໍ່. ແມ່ນ. ອອກດົນແລ້ວບໍ່ນ້ອງ ໂຮງຮຽນ? ອອກດົນແລ້ວ. ໂອ້ ຈົນໄດ້ອັນປະມານ ຈົນຊິເຂົ້າປີລະ. ໂອ້ ຖືວ່າຫາກໍອອກ ຊ່ວງຮຽນນີ້ບໍ່ຮຽນຕໍ່ ມ.5. ແມ່ນ. ເປັນຫຍັງຄືວ່າບໍ່ຮຽນຕໍ່? ບໍ່ມີເງິນຮຽນແລ້ວ. ອໍ ແມ່ບໍ່ມີເງິນສົ່ງຮຽນ. ໂອ້ ແມ່ບໍ່ມີເງິນສົ່ງຮຽນ. ສະແດງວ່າ ມ.4 ກໍຖືວ່າບືນໄດ໋ນີ້ເນາະ. ແມ່ນ. ພໍຈົບ ມ.5 ແລ້ວກໍບໍ່ໄດ້ຕໍ່ເລີຍນີ້ເນາະ. ແມ່ນ. ອາຊີບແມ່ນຫຍັງຢູ່ໃນເຮືອນນະ ຖືວ່າບໍ່ມີເງິນ? ກໍຊາວໄຮ່ຊາວນາ. ຊາວໄຮ່ຊາວນາ ບໍ່ມີທຸລະກິດບໍ່ເນາະ? ບໍ່ ບໍ່ມີ. ບໍ່ມີ ມີແຕ່ວ່າຮອດຍາມປີຍາມນາ ເຮັດໄຮ່ເຮັດນາ. ທຸກມື້ນ້ອງຫຼ້າບໍ່ໄດ້ເຮັດວຽກເຮັດງານຫຍັງບໍ່ຊະ? ບໍ່. ເປັນຈັ່ງໃດ ບໍ່ມັກເຮັດວຽກເຮັດງານບໍ່ ຫຼືວ່າບໍ່ມີງານໃຫ້ເຮັດ? ບໍ່ມີງານໃຫ້ເຮັດ. ມີງານໃຫ້ເຮັດ. ບໍ່ຄິດຊິສ້າງຝັນລົງເຮັດງານຢູ່ໄທຢູ່ບໍ່? ຊິລົງໄປເຮັດຢູ່. ຊິລົງໄປເຮັດຢູ່. ຄິດວ່າຊິໄປໄທຢູ່ເນາະ. ການລົງໄທລົງນີ້ມັນຕ້ອງມີບັດມີຫຍັງ ເຮັດແລ້ວລະບໍ່? ເຮັດແລ້ວແລ້ວ. ເຮັດແລ້ວ ອອກແລ້ວບໍ່? ຫາກໍລົງມາແຕ່ໄທຫວ່າງ ໄດ້ຫວ່າງ ຫາມາແຕ່ໄທ ສະແດງວ່າຄົບໝົດແລ້ວເນາະ. ໝາຍຄວາມວ່າເຄີຍໄປໄທແລ້ວນີ້ເນາະ. ເອີ ເຄີຍໄປຢູ່ນຳອາ ອາບອກໃຫ້ໄປຢູ່ນຳ. ເຮັດງານຫຍັງນຳເພິ່ນນະ? ຮ້ານເຂົ້າຕົ້ມ ຮ້ານອາຫານຕາມສັ່ງ. ໂອ້ ເປັນຮ້ານຂອງອາເອງບໍ່ ຫຼືວ່າອາກໍໄປເຮັດວຽກ? ໄປເຮັດຄືກັນ. ໂອ້ ແຕ່ວ່າເພິ່ນດຶງເອົາຫຼານໄປນຳເນາະ. ເປັນໃດໄປເຮັດງານຢູ່ໄທ? ກະໄດ້ຢູ່. ໄດ້ຢູ່ແມ່ນບໍ່? ວຽກງານເມື່ອຍບໍ່? ກໍເມື່ອຍຍາມລູກຄ້າເຂົ້າມາຫຼາຍ. ເມື່ອຍສະເພາະລູກຄ້າຫຼາຍແມ່ນບໍ່? ແມ່ນ. ອ່ະ ຢ່າມັນເນາະ ສະເພາະເມື່ອຍກັບລູກຄ້າເຂົ້າຫຼາຍ. ລົງໄປຢູ່ດົນບໍ່ເນາະ? ເຮົາກໍລົງໄປຢູ່ໄດ້ເດືອນໜຶ່ງ. ໄດ້ເດືອນໜຶ່ງ. ແລ້ວມາຕໍ່ບັດ. ນີ້ຄືມາຕໍ່ບັດບໍ່? ໂອ້ ແລ້ວມື້ໃດຊິລົງອີກບັດນີ້? ວັນທີ 3. ວັນທີ 3 ໃກ້ເດ້ເນາະ. ແມ່ນ ແທງວ່າຂຶ້ນມາໄທຍັງໃໝ່ໆໝາດໆຢູ່ເນາະ ບ່າວສີລັດເນາະ. ເອີ ຊາວລາວ ແມ່ນ ຊາວລາວຊາວໄທເດ້ເນາະ. ໂອ້ ກໍມີແຜນວັນທີ 3 ຊິລົງໄປອີກ ຂຶ້ນມາເຮັດຕໍ່ພາສປອດຊື່ໆ. ແມ່ນ. ເຮັດງານຢູ່ແຖວໃດ ເພື່ອໜຸ່ມໆໄທເພິ່ນຢາກໄປອຸດໜູນເນາະ? ຢູ່ປາກຊ່ອງ. ຢູ່ປາກຊ່ອງ. ໂອ້ ຢູ່ແຖວເຂດໃດ? ບໍ່ຮູ້ ບໍ່ຮູ້ ແຕ່ຢູ່ແຖວປາກຊ່ອງແມ່ນບໍ່? ແມ່ນ. ຊື່ຮ້ານມີບໍ່ ຊື່ຮ້ານ? ມີ ຮ້ານເຂົ້າຕົ້ມຄົວເງິນ. ຮ້ານເຂົ້າຕົ້ມຄົວເງິນເນາະ. ຝາກໜຸ່ມໆ FC ເນາະ ຝາກໄປອຸດໜູນ ແມ່ນໆ ອຸດໜູນນ້ອງເພິ່ນແດ່ ເນາະ. ເດີ ໄປເບິ່ງຕົວຈິງນ້ອງເພິ່ນໄດ້ເນາະ. ແມ່ນໆ ວ່າຢູ່ໃນກ້ອງກັບຕົວຈິງນີ້ມັນຊິແຕກຕ່າງກັນບໍ່ ຫຼືຄືກັນ ຫຼືວ່າງາມກວ່າເນາະ ບ່າວສີລັດເນາະ. ໂດຍ ແຕ່ເສຍດາຍນີ້ ໃນຕົວຈິງມັນຈະງາມກວ່າເນາະ. ແມ່ນໆ ຄືນ້ອງເປັນຜູ້ໜ້າຕາດີໄປຊີ້ນີ້ ຄືຂາຍເຂົ້າປຽກ ອັນເພິ່ນມີບໍ່ ຄົນແຊວຄົນຫຍັງ ຕອນຢູ່ພຸ້ນຢູ່ໄທ? ມີຢູ່ເນາະ. ມີຄົນຂໍລາຍຂໍຫຍັງ. ໂອ້ ໃຫ້ບໍ່ບັດນີ້? ບໍ່ໄດ້ໃຫ້. ບໍ່. ເອົາແຫຼະ ບໍ່ໄດ້ຫຼິ້ນລາຍ. ບໍ່ໄດ້ຫຼິ້ນລາຍ ໂອ້ ຫຼິ້ນແຕ່ເຟສເນາະ. ແມ່ນ. ບໍ່ຄ່ອຍ ຖ້າເພິ່ນຂໍນີ້ຊິໃຫ້ບໍ່ຊະ? ກະໃຫ້. ໃຫ້ແມ່ນບໍ່? ສ່ວນຫຼາຍນີ້ຜູ້ແຊວນີ້ຄົນລຸ້ນລາວຄາວດຽວບໍ່ນ້ອງ ຫຼືເປັນຄົນມີອາຍຸ? ຄົນໃຫຍ່. ເປັນຄົນໃຫຍ່ເນາະ. ເປັນຈັ່ງໃດຄວາມຮູ້ສຶກເວລາມີໜຸ່ມໆມາແຊວ? ກະຄວາມຮູ້ສຶກກະແບບເຂີນໆຢູ່. ເຂີນໆຢູ່ ແບບອາຍ. ໂອ້ ອາຍ. ຖືວ່າຄົນເຮັດວຽກນຳຮ້ານນີ້ກໍຫຼາຍຄົນຄືກັນບໍ່ນ້ອງ? ແມ່ນ. ສ່ວນຫຼາຍຄົນລາວບໍ່ ຫຼືແນວໃດ? ຄົນໄທ. ຄົນລາວເຮົາມີຫຼາຍບໍ່? ຄົນລາວກໍບໍ່ສູ້ເຫັນ. ມີແຕ່ນ້ອງກັບອາ. ແມ່ນ. ອານີ້ຢູ່ຫຼາຍປີແລ້ວບໍ່ອາ? ອາອາຍຸປະມານ 30. ຖ້າເພິ່ນລົງຢູ່ຫັ້ນເຮັດວຽກຫັ້ນໄດ້ຈັກປີແລ້ວ? ເຮົາກໍຍັງບໍ່ຮູ້. ຖືວ່າຢູ່ບ້ານກໍເຮັດໄຮ່ເຮັດນາ ສ່ວນລາຍໄດ້ກໍສ່ວນຫຼາຍກໍມີແຕ່ໄປຫາເງິນທາງພຸ້ນແຫຼະເນາະ. ແມ່ນ. ເປັນລູກສາວຜູ້ທີເທົ່າໃດນີ້? ຄົນດຽວ. ສາວດຽວ. ໂອ້ ລູກສາວດຽວ. ກົບໄປທາງຫຼ້າເລີຍເນາະ. ໂອ້ ໄປໄທນີ້ແມ່ຄິດຮອດໄດ໋ນີ້ເນາະ ບ່າວສີລັດ. ແມ່ນ. ຄືຖ່າຍຄລິບໄວ້ຊີ້ ພໍ່ແມ່ຮູ້ບໍ່ຊັ້ນເນາະ? ຮູ້. ຮູ້ຄືກັນເນາະ. ເປັນຈັ່ງໃດ ຢາກໄດ້ລູກເຂີຍໄວໆບໍ່ ຫຼືວ່າຈັ່ງໃດ? ເພາະຊິມີລູກເຂີຍເພິ່ນກໍອີກ 2 ປີພຸ້ນແຫຼະເນາະ. ແມ່ນໆ ໂອ້ ຕັ້ງໃຈໄວ້ແລ້ວວ່າອາຍຸ 20 ປີ ຖ້າເປັນໄປໄດ້ເນາະ. ແມ່ນໆ. ຖ້າຫາກວ່າ ຖ້າເປັນໄປໄດ້ກໍຍື່ນອີກກໍໄດ້ຄືກັນເນາະ. ແມ່ນໆ. ໂອ້ FC ໄທເຮົານີ້ ສົງໄສຊິໄດ້ຫຼາຍແລ້ວບັດນີ້ເນາະ ບ່າວສີລັດ. ແມ່ນ ລູກຄ້າຊິໄປເຕັມຮ້ານແລ້ວບັດນີ້. ແມ່ນ ຈັກໜ້ອຍນ້ອງເພິ່ນຊິເສີບບໍ່ທັນແຫຼະ. ທັງເສີບແດ່ ທັງແຈກເຟສແຈກລາຍແດ່ແຫຼະບັດນີ້. ແມ່ນໆ ຄືເຮັດໜ້າທີ່ຢູ່ພຸ້ນນີ້ເຮັດແບບໃດເນາະ? ກະແບບຍາມລູກຄ້າມາກະເອົາອັນເມນູໄປໃຫ້ລູກຄ້າເບິ່ງ ແລ້ວກະເອົາຈານເອົາຫຍັງໄປໃຫ້ລູກຄ້າ ແລ້ວກະຖ້າລູກຄ້າອັນ ມາບອກວ່າອັນເກັບບິນແບບຫຍັງ ແລ້ວກະເຮັດອາຫານໃຫ້ລູກຄ້າ ແລ້ວກະເສີບ. ລູກຄ້າໄປຈົດເອົາເອງບໍ່? ແມ່ນ. ຈົດເອງ ມີແຕ່ວ່າເຮົາເກັບບິນແລ້ວກະໃຫ້ພໍ່ຄົວ. ແມ່ນ. ເຮັດແລ້ວກະມາເສີບ. ແມ່ນ. ລາຍໄດ້ຫຼາຍປານໃດເຮັດງານນີ້ນະ? ອັນ 9000. ເດືອນໜຶ່ງ 9000 ການກິນຢູ່ໄດ້ບໍ່? ກິນຢູ່ນຳເຂົາ. ອໍ ກໍຖືວ່າໂອເຄຢູ່ເນາະ. ຖືວ່າ 9000 ນີ້ເປັນເງິນເກັບເລີຍ. ແມ່ນ. ຝາກມາໃຫ້ແມ່ຢູ່ບໍ່? ຝາກມາໃຫ້. ຝາກໃຫ້ຄັ້ງຫຼາຍປານໃດ? ປະມານ 5-6 ພັນ. 5-6 ພັນເລີຍນັ້ນກະນ້ອງເກັບເອົາແມ່. ແມ່ນ. ມີຄວາມຝັນຢູ່ບໍ່ທີ່ວ່າຕັ້ງໄປຫາເງິນນີ້? ມີ. ຄວາມຝັນວ່າຈັ່ງໃດ? ຄວາມຝັນຢາກແບບ ຢາກອັນໄດ້ດິນ ຢາກໄດ້ອັນແບບຮ້ານເປັນຂອງຕົວເອງ. ຢາກໄດ້ດິນ ແລ້ວກະເພື່ອຕັ້ງຮ້ານເປັນຂອງຕົວເອງ. ແມ່ນ. ຕັ້ງຮ້ານຫຍັງລະ? ຕັ້ງຮ້ານເສີມສວຍ. ຮ້ານເສີມສວຍ. ແມ່ນ. ມີຄວາມຝັນຢາກເສີມສວຍອີກເນາະ. ຖືວ່ານ້ອງກໍຮັກຄວາມງາມຄືກັນ. ໂອ້ ຮັກຄວາມງາມເບິ່ງນ້ອງນຳດີກວ່າເນາະ. ຖ້ານ້ອງລາວຊິງາມຂະໜາດນີ້ບໍ່ ປະເສີດ? ຄັນແມ່ນເສີມສວຍລູກຄ້ານີ້ ຊົງຊິບໍລິການບໍ່ທັນວ່າຈັກ ບ່າວສີລັດ. ໜ້າຈະປະມານນັ້ນ. ແມ່ນ ເພາະວ່າເບິ່ງຈາກລູກ ຈັ່ງໃດ ເຈົ້າຂອງຮ້ານເນາະ. ແມ່ນໆ ເພາະວ່າເຈົ້າຂອງຮ້ານເປັນຫຍັງງາມນີ້ ເຂົາຕ້ອງເຊື່ອໃຈ ແລະ ໝັ້ນໃຈເນາະ ວ່າຊິດູແລໃບໜ້າເຂົາໃຫ້ມັນງາມ ຄືມັນເຈົ້າຂອງຮ້ານໄດ້. ກໍຄືດິນນີ້ຍັງບໍ່ທັນມີແມ່ນບໍ່? ແມ່ນ. ຄືຕ້ອງລົງໄທນີ້ຫາເງິນມາຊື້ດິນ. ແມ່ນ. ຢາກຊື້ດິນແລ້ວກໍຫາທຶນຫາຕັ້ງຮ້ານຕໍ່. ແມ່ນ. ຕ້ອງໄປຮຽນອີກບໍ່? ບໍ່. ເປັນແລ້ວ. ອັນແຕ່ງໜ້າເສີມສວຍນີ້ເປັນແລ້ວບໍ່? ເອື້ອຍສອນມາເບິດແລ້ວ. ສະແດງວ່າມີອາຈານຢູ່ກັບທີ່ເນາະ. ສະແດງວ່າປັດຈຸບັນນີ້ນ້ອງ ອາຊີບນີ້ນ້ອງນີ້ເປັນຮຽບຮ້ອຍ. ແມ່ນ. ລໍຖ້າແຕ່ທຶນ ຫຼືງົບປະມານມາເຮັດຊື່ໆ. ໂອ້ ຄືເຮືອນເດ້ນ້ອງ ບໍ່ໄດ້ຢູ່ແຄມທາງບໍ່ ຄືໄປໄດ້? ເຮືອນບໍ່ໄດ້ຢູ່ແຄມທາງ. ໂອ້ ຖືວ່າມີຮ້ານເສີມສວຍນີ້ຕ້ອງແມ່ນແຄມທາງ. ແມ່ນ. ໂອ້ ກະຍັງໄປຫາທຶນທີ່ຈະມາສານຕໍ່. ແມ່ນ. ຄືເອື້ອຍໄດ້ສະ ເພິ່ນເຮັດຢູ່ໃສ? ອັນເອື້ອຍເພິ່ນເຮັດຢູ່ວຽງ. ໂອ້ ວຽງ ເພິ່ນເຮັດຢູ່ວຽງ. ແມ່ນ. ສະແດງວ່ານ້ອງເຄີຍໄປຢູ່ວຽງຈັນມາແລ້ວຊັ້ນ? ແມ່ນ ເຄີຍໄປຢູ່ ເຄີຍໄປຮຽນມາແລ້ວ. ໂອ້ ເຄີຍໄປຮຽນຢູ່ພຸ້ນ. ແມ່ນ. ຮຽນ ມ.4 ນະບໍ່ ຫຼືວ່າໃດ? ແມ່ນ ຮຽນ ມ.4. ໂອ້ ໄປຮຽນ ມ.4 ຢູ່ວຽງຈັນພຸ້ນ. ແມ່ນ. ແລ້ວກໍຮຽນເສີມສວຍພ້ອມ. ແມ່ນ. ມີວິຊາຕິດຕົວມາເລີຍເນາະ. ຈົບ ມ.4 ແລ້ວກໍເລີຍອອກ. ແມ່ນ. ບໍ່ຮຽນຕໍ່. ໂອ້ ຖືວ່າຕັດສິນໃຈຢາກໄປຫາທຶນມາເຮັດນີ້ແຫຼະເນາະ ມາປະກອບອາຊີບເສີມສວຍນີ້ລະ. ແມ່ນ. ກໍຄືທຶນໃນການຊິເປີດຮ້ານນີ້ ຫາກະເລີ່ມນີ້ບໍ່? ແມ່ນ. ເລີ່ມຫາທຶນ. ຊິເລີ່ມ. ເອີ້ນວ່າເລີ່ມນັບໜຶ່ງໃນການຫາທຶນເນາະ. ຄືຕັ້ງແຕ່ນ້ອງຮຽນຈົບມານີ້ ນ້ອງເຄີຍໄປຮັບໃຊ້ບໍລິການນຳສັງຄົມແລ້ວບໍ່ ຄືວ່າໃດ? ບໍ່ ບໍ່. ຍັງບໍ່ເຄີຍເນາະ. ມີແຕ່ວ່າເອື້ອຍນີ້ສອນມາຊື່ໆ. ແມ່ນ. ແຕ່ຍັງບໍ່ມີປະສົບການອອກງານຕົວເອງ. ແມ່ນ. ແຕ່ຖ້າມີນີ້ໄປເຮັດໄດ້ບໍ່? ໄດ້. ໄດ້ແມ່ນບໍ່? ແລ້ວອຸປະກອນການຕົບແຕ່ງໜ້ານີ້ມີບໍ່? ຍັງ ວ່າມີແຕ່ວ່າໄປຊື້ເອົາຫັ້ນແຫຼະ. ໂອ້ໂຫ ຖ້າວ່າມີຜູ້ມາໃຊ້ບໍລິການກໍຊິໄດ້ລົງທຶນ. ແມ່ນ. ໂອ້ ແພງບໍ່ນ້ອງ ຖ້າເຮົາລົງທຶນ? ກໍແພງຢູ່ເອື້ອຍເຮົາວ່າ. ໂອ້ ຫຼາຍປານໃດ? ລາວວ່າລະດັບປະມານລ້ານ 2 ລ້ານພຸ້ນແຫຼະ. 2 ລ້ານກີບເນາະ. ແມ່ນ. ໂອ້ ຖືວ່າຊື້ເທື່ອໜຶ່ງນີ້ເທື່ອດຽວບໍ່ ຫຼືວ່າຕ້ອງໄດ້ໃຊ້ຫຼາຍເທື່ອຈຶ່ງເບິດ? ຕ້ອງໄດ້ໃຊ້ຫຼາຍເທື່ອ ເພາະວ່າໜ້າລູກຄ້າບາງຄົນມັນຄົນລະເບີກັນ. ໂອ້ ຕ້ອງຊື້ຫຼາຍເບີເນາະ. ແມ່ນ. ຫຼາຍເບີ ຫຼາຍແນວ ຫຼາຍສີອີກບາດນີ້ ສີໜ້າ ສີຕາ ສີແກ້ມ ສີຫຍັງສາລະພັດເນາະ. ແມ່ນ. ສີສົບ ສີຫຍັງອີກ ການແຕ່ງໜ້າ. ແມ່ນໆ ຄືບ່າວສີລັດກັບອ້າຍນີ້ໃຊ້ເບີຫຍັງນີ້? ເຮັດໃຫ້ຫຼໍ່ ໃຫ້ຂາວໄດ້ຢູ່ບໍ່ເນາະ? ເຮັດໃຫ້ຫຼໍ່ ໄດ້ຢູ່ບໍ່ເນາະ? ໜ້າຕາແບບນີ້ ບໍ່ເຄີຍແຕ່ງໜ້າຜູ້ຊາຍ. ເຄີຍແຕ່ງໜ້າຜູ້ຊາຍ. ໂອ້ ແລ້ວ ແຕ່ງໜ້າຜູ້ຊາຍແລ້ວ ກຳລັງວ່າຊິທົດລອງເບິ່ງ. ບໍ່ໄດ້ ບໍ່ໄດ້ຫຼໍ່ນຳໝູ່ເລີຍ. ຊະນີ້ແຫຼະ ຢ່າມັນ. ຖືວ່າສ່ວນຫຼາຍນີ້ກະແບບສະເພາະຜູ້ຍິງເນາະນ້ອງເນາະ. ແມ່ນ. ຄືແບບເປັນ ຄືແບບງານແຕ່ງມັນມີເຈົ້າບ່າວເຈົ້າສາວພ້ອມນີ້ ກະຮັບແຕ່ຜູ້ສາວບໍ່ ຫຼືແບບໃດ? ແມ່ນ ຮັບແຕ່ຜູ້ສາວ. ໂອ້ ສ່ວນຫຼາຍເອື້ອຍເຮົາແຕ່ງໄດ້ເບິດສອງ. ໂອ້ ຖືວ່າຮັບແຕ່ເຈົ້າສາວເຈົ້າບ່າວ ແລ້ວກະໃຫ້ເພິ່ນຫາມືໃໝ່ອີກເນາະ. ແມ່ນ. ຄືບໍ່ອັນນ່າ ລອງແຕ່ງໜ້າເຈົ້າບ່າວບໍ່ນ້ອງ? ອັນນີ້ເອື້ອຍເຮົາຍັງບໍ່ໄດ້ສອນລອງແຕ່ງໜ້າຜູ້ຊາຍຫັ້ນນະ. ອໍ ກໍຄືຮຽນຍັງບໍ່ຮອດຂັ້ນນັ້ນ ອັນນີ້ຄືຮຽນຮອດເຈົ້າສາວເນາະ. ແມ່ນ. ແຕ່ງໜ້າຜູ້ຍິງກ່ອນ. ຄືຮຽນຈົບຄອດໜຶ່ງນີ້ດົນບໍ່ນ້ອງ ຈັກປີ? ກໍບໍ່ ເອື້ອຍແບບເຮົາໄປຢູ່ນຳລາວແລ້ວ ລາວກໍສອນ ກໍບໍ່ດົນ ປະມານເດືອນ 2 ເດືອນນີ້ແຫຼະ. ແບບສອນນຳຄົນເຂົ້າຮ້ານເນາະ. ແມ່ນ. ໂອ້ ຄົນເຂົ້າຮ້ານ ແລ້ວລາວໃຫ້ແນມເບິ່ງ ໃຫ້ເບິ່ງຈັງຫວະ ເບິ່ງແບບເຮັດ ໂອ້ ຮັກນ້ອງ ເຄີຍລອງເຮັດໃຫ້ເພິ່ນຢູ່ບໍ່? ບໍ່ ເຄີຍແຕ່ເຮັດໃຫ້ເອື້ອຍເອງຫັ້ນແຫຼະ. ໂອ້ ຖືວ່າ ເອື້ອຍເປັນອັນນັ້ນ ເປັນຜູ້ທົດລອງໃຫ້. ແມ່ນ. ຖືວ່າລູກຄ້າເຂົ້າຮ້ານນີ້ແມ່ນເອື້ອຍບໍ່ທັນໃຫ້ລອງເນາະ. ແມ່ນ. ຄືໃຫ້ເບິ່ງປະສົບການເນາະ. ແມ່ນ ໆ ຫຼັງຈາກເບິ່ງປະສົບການແລ້ວກໍຕ້ອງເອື້ອຍນີ້ເປັນຕຸກກະຕາໃຫ້. ແມ່ນ. ແຕ່ງໜ້າໃຫ້ເນາະ. ແມ່ນ. ແຕ່ເອື້ອຍວ່າແນວໃດ ຜ່ານບໍ່ ຈຶ່ງວ່າໝັ້ນໃຈ? ກໍໄດ້ຢູ່ລາວວ່າ. ໂອ້ ຖືວ່າລູກຄ້າເຂົ້າມາຄືນ້ອງສັງເກດເນາະ. ແມ່ນ. ຫຼັງຈາກລູກຄ້າອອກ ນ້ອງກໍຊິໄດ້ລອງໃຫ້ເອື້ອຍ. ແມ່ນ. ກ່ອນຈະປະສົບຄວາມສຳເລັດນີ້ ກ່ອນຈະເປັນນີ້ ລອງຈັກເທື່ອເນາະ? ກໍຍັງບໍ່ຮູ້ວ່າຊິລອງຈັກເທື່ອ. ກໍຄືທາງນ້ອງລອງແຕ່ງໜ້າເອື້ອຍເນາະ. ແມ່ນ. ຈັກເທື່ອແຕ່ງໜ້າເອື້ອຍ? ກໍປະມານສອງສາມເທື່ອ. ຖືວ່າຕອນຮຽນນີ້ສັງເກດຫຼາຍກວ່າເນາະ. ແມ່ນ. ເຮັດຕົວຈິງນີ້ກໍປະມານສອງສາມເທື່ອ. ແມ່ນ. ແຕ່ກໍເອື້ອຍລາວວ່າຜ່ານ. ລາວວ່າກໍໄດ້ຢູ່. ໂອ້ ກໍໄດ້ຢູ່. ຄືເອື້ອຍຂອງນ້ອງນີ້ເພິ່ນຮຽນມາຄັກແນ່ບໍ່ ຄືແບບໃດ? ລາວຮຽນມາຄັກແນ່. ຮຽນຈາກໂຮງຮຽນເລີຍເນາະ. ແມ່ນ. ໂອ້ ແຕ່ກໍນ້ອງກໍໄປເອົາຄວາມຮູ້ຈາກເພິ່ນ ເພື່ອຈະມາພັດທະນາຕົນເອງ. ແມ່ນ. ແຕ່ກໍຕອນນີ້ກໍສີມືຖືວ່າພໍຊົມໃຊ້ເພິ່ນວ່າເນາະ. ແຕ່ຍັງແຕ່ຂາດແຕ່ວ່າແຕ່ງໜ້າຜູ້ຊາຍຍັງບໍ່ໄດ້. ແມ່ນ. ກໍຊິລອງຈັກໜ້ອຍ. ຖືວ່າທາງບ່າວສີລັດກັບອ້າຍນີ້ຊິເປັນໝູ່ທົດລອງໃຫ້ເລີຍ. ນ້ອງ ໂອ້ ບໍ່ແຕ່ງໃຫ້ເພິ່ນຄືສຳອາງເນາະ. ຖືວ່າ ໂອເຄເນາະ ຜູ້ຍິງເນາະ. ໄດ້ກັນນະ. ໂດຍໆ. ອີກບໍ່ນານຖືວ່າໄປຫາເງິນທາງຝັ່ງໄທ ຄືນ້ອງເພິ່ນວ່າມີລາຍໄດ້ກໍຄ່ອນຂ້າງຫຼາຍ ບ່າວສີລັດເນາະ. ໂດຍ. ກໍເຮົາມີຄວາມປະຢັດມັດທະຍັດກໍບໍ່ດົນກໍຄືຊິພຽງພໍແຫຼະເນາະ ງົບປະມານທີ່ເຮົາຈະມາລົງທຶນໃນການເສີມສວຍຫັ້ນແຫຼະ. ຖືວ່າຫຼາຍຢ່າງບໍ່ນ້ອງ ມາເຮັດ ຫຼືມີແຕ່ເຄື່ອງແຕ່ງໜ້າບໍ່ ຄືໄປໄດ້? ຫຼາຍຢ່າງ ແບບຕົກແຕ່ງຮ້ານຫຍັງ ສີທາ ຊື້ສີຫຍັງມາທາ. ຄືນ້ອງນີ້ເພິ່ນອາດຈະລົງທຶນຫຼາຍເນາະ ເພາະວ່າດິນກໍຍັງບໍ່ທັນໄດ້ແມ່ນບໍ່? ແມ່ນ. ຕ້ອງດິນແດ່ ຄືທຶນຊື້ດິນ ສອງມາທຶນຕົບແຕ່ງຮ້ານ ຫຼືວ່າຕັ້ງຮ້ານ ສາມມາກໍຊື້ອຸປະກອນເນາະ ຫຼາຍຢ່າງເນາະ ເພາະວ່າເຮົານີ້ຍັງບໍ່ທັນໄດ້ແບບກໍ່ໂຕຂຶ້ນຫັ້ນນະ ຄືເຮົານີ້ນັບໜຶ່ງ. ຄາດວ່າເທົ່າໃດນ້ອງຈຶ່ງພໍງົບປະມານ? ແບບແລ້ວໝົດເລີຍ. ງົບປະມານກະຫຼາຍເຕີບ ປະມານ 30 ລ້ານພຸ້ນແຫຼະ ປະມານ. ໂອ້ 30 ລ້ານກີບເນາະ. 30 ລ້ານ ມັນກະປະມານເທົ່າໃດ ບ່າວສີລັດ? 3 6 18 37 11 ໄປ ປະມານ 7-8 ໝື່ນພຸ້ນແຫຼະເນາະ. ເກືອບແສນເນາະ. ແມ່ນໆ. ເອົາງ່າຍໆ ຄືໄດ້ຫົວແສນເນາະ ຈັ່ງລົງທຶນເປີດຮ້ານຈຸດນີ້ໄດ້ ເພາະວ່າເຮົາບໍ່ຮູ້ວ່າລາຄາແຕ່ລະຮ້ານເນາະ. ແມ່ນ. ມັນຊິຕົກຢູ່ເທົ່າໃດເທົ່າໃດ. ແມ່ນ. ເອົາງ່າຍໆ ຄືຕ້ອງມີງົບຫົວແສນ. ຄືເຣດເງິນຄູ່ມື້ນີ້ກໍ 6 ແສນ ມັນກໍຕົກຢູ່ພຸ້ນແຫຼະ 5 ໝື່ນພຸ້ນແຫຼະເນາະ ບ່າວສີລັດ. ໂດຍ. ມັນຈຶ່ງຮອດ 30 ລ້ານພີ່ນ້ອງ. ແມ່ນໆ. ທີ່ວ່າອັນນີ້ຄາດຄະເນມູນຄ່າທີ່ຈະລົງທຶນ. ແມ່ນ. ແຕ່ກໍຍັງບໍ່ທັນໄດ້ປະຕິບັດຕົວຈິງ. ຄືຮ້ານຂອງເອື້ອຍນ້ອງນີ້ ເພິ່ນເຮັດຮ້ານໃຫຍ່ບໍ່ເນາະ ຫຼືວ່າເຊົ່າບໍ່ ຫຼືວ່າ ຮ້ານນ້ອຍ? ຮ້ານນ້ອຍ. ເປັນຮ້ານຂອງລາວເອງ ຫຼືວ່າລາວກໍເຊົ່າບໍ່? ເຊົ່າ. ໂອ້ ເຊົ່າ. ຄືນ້ອງກໍຄັນບໍ່ມີງົບທີ່ຈະຊື້ໄດ້ ກໍອາດຈະເຊົ່າເອົາກໍໄດ້. ແມ່ນ. ຄືເອົາປະສົບການກັນເນາະ ຫາທຶນ. ແມ່ນໆ. ຄັນບໍ່ມີກໍຢ່າງໜ້ອຍກໍມີທຶນເຊົ່າຮ້ານກ່ອນເນາະ. ແມ່ນໆ. ຄືຮ້ານຂອງເອື້ອຍນີ້ມີລູກນ້ອງຫຼາຍບໍ່ ຄືມີສະເພາະແຕ່ນ້ອງ? ບໍ່ ມີແຕ່ລາວເອງ ກັບນ້ອງເນາະໄປຮຽນ. ແມ່ນ. ຄືຕອນນີ້ກໍບໍ່ມີໃຜ? ບໍ່ມີ. ໂອ້ ຕອນໄປຢູ່ນຳເພິ່ນ ເພິ່ນໃຫ້ຄ່າແຮງງານ ຫຼືວ່າໄປຢູ່ນຳເພິ່ນຊື່ໆ? ໄປຢູ່ນຳໃຫ້ ແບບໃຫ້ ເຮົາຢາກໄດ້ຫຍັງລາວກໍເອົາໃຫ້. ແລ້ວກໍນ້ອງກໍສົ່ງນ້ອງຮຽນພ້ອມ. ແມ່ນ. ຕອນນີ້ແລ້ວກໍຫຼັງຈາກທີ່ພໍມີປະສົບການແລ້ວ ກໍເລີຍອອກມາໄປຫາເງິນເອງ. ແມ່ນ. ກໍຊິມາຕໍ່ເຕີມຝັນຫັ້ນແຫຼະເນາະ. ວ່າໄດ້ບ່າວສີລັດ ເອົາສ່ຳນີ້ກ່ອນເນາະ. ສ່ຳນີ້ກ່ອນ ດຽວໂຈະໄວ້ກ່ອນພຸ້ນແຫຼະ ພໍ້ກັນໃນຄລິບໜ້າ ກໍຕໍ່ເມື່ອນ້ອງເພິ່ນມາແຕ່ໄທໃໝ່ອີກພຸ້ນແຫຼະເນາະ. ແມ່ນ. ວັນທີໃດມື້ນີ້? 31. 31. ວັນທີ 3. ວັນທີ 3 ແມ່ນເພິ່ນຈະລົງໄທເນາະ. ແມ່ນ. ກໍຝາກ FC ເນາະ ເບິ່ງຄລິບນີ້ແລ້ວກໍສາມາດໄປອຸດໜູນນ້ອງເພິ່ນໄດ້. ຢູ່ໃສເກາະ? ຢູ່ ປາກຊ່ອງ. ຊື່ຮ້ານ? ຮ້ານນັ້ນ ເຂົ້າຕົ້ມຄົວເງິນ. ເຂົ້າຕົ້ມຄົວເງິນເນາະ. ເຂົ້າຕົ້ມຄົວເງິນ. ໄປທັກທາຍ ວ່າໄປເບິ່ງຕົວຈິງເພິ່ນໄດ້ ຫຼືວ່າອາດໄປຈີບໄປລົມກະໄດ້ເນາະ ແຕ່ກະເບິ່ງຊ່ວງເວລາແດ່ຈັກໜ້ອຍ. ແມ່ນ ເພາະວ່ານ້ອງເພິ່ນເປັນແບບວ່າ ເປັນລູກນ້ອງເພິ່ນ. ເປັນລູກນ້ອງເນາະ. ກໍຕ້ອງມີເວລາທີ່ເໝາະສົມຫັ້ນແຫຼະເນາະ. ໂດຍ ໂດຍ. ໂທລະສັບນີ້ກໍຫຼິ້ນແຕ່ເຟສ ລາຍນີ້ບໍ່ຫຼິ້ນເນາະ ເນາະ. ແມ່ນ. ບໍ່ຫຼິ້ນ ບໍ່ມັກຫຼິ້ນບໍ່ ຫຼືວ່າແນວໃດ? ບໍ່ມັກຫຼິ້ນ. ບໍ່ມັກຫຼິ້ນ ກໍຄືຖ້າເຮົາແຈກນີ້ຈະໄດ້ແຕ່ທາງເຟສແມ່ນບໍ່? ແມ່ນ ເຟສກັບວັອດແອັບ. ເຟສກັບ WhatsApp. ໂອ້ ຫຼິ້ນແຕ່ເຟສກັບ WhatsApp ສ່ວນຫຼາຍ FC ເຮົານີ້ຫຼິ້ນແຕ່ LINE ເຟສກັບ LINE. ເອົາຄືນ 100 ສ່ວນ 100 ນີ້ແມ່ນ LINE ມາກ່ອນເລີຍ. ແມ່ນໆ FC ເຮົາ ອ່ະ ເອົາສ່ຳນີ້ກ່ອນ ບ່າວສີລາດເນາະ. ໂດຍ ໂດຍ. ຖືວ່າໂອກາດໜ້າໄດ້ມາພົບພໍ້ກັນອີກ ພີ່ນ້ອງເອີຍ. ທັງບ່າວສີລາດກັບບ່າວເສີດນີ້ບໍ່ຢາກເມືອເລີຍມື້ນີ້ ຢາກນັ່ງຢູ່ນີ້ຕໍ່ເລີຍເນາະ. ອ່ະ ຖືໂອກາດນີ້ລານ້ອງເພິ່ນເນາະ. ໂດຍ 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 ສະບາຍດີ ສະບາຍດີ.